ສະບາຍດີ ຂ້າພະເຈົ້າ ທ້າວ ສົມຫຼານ ຊະນະເລີດ ພ້ອມດ້ວຍ ປຣອບເຊີ ລຸຍພານິດ. ມື້ນີ້ເຮົາຈະມາເຮັດການທົດລອງກ່ຽວກັບການແຜ່ກະຈາຍຂອງດ່າງທັບທິມເນາະ. ເຊິ່ງອຸປະກອນຂອງເຮົາຈະມີດັ່ງນີ້ເນາະ ນ້ຳເຢັນ, ນ້ຳທຳມະດາ ແລ້ວກະຈອກເອົາໄວ້ໃສ່. ຕົວນີ້ຈະເປັນນ້ຳເຢັນ, ນ້ຳທຳມະດາ ແລ້ວກະນ້ຳຮ້ອນເນາະ ແລ້ວກະຈະມີດ່າງທັບທິມເນາະ ທີ່ວ່າເປັນໂຕແຜ່ກະຈາຍເນາະ. ເຊິ່ງເຮົາຈະມາເລີ່ມການທົດລອງເລີຍເນາະ. ຂັ້ນຕອນແລກເຮົາຈະເລີ່ມຕົ້ມນ້ຳກ່ອນເນາະ ຕົ້ມນ້ຳ ຕົ້ມນ້ຳເພື່ອໃຫ້ນ້ຳຮ້ອນເນາະ. ແລ້ວກະຕໍ່ມາຈອກແລກເນາະ ຕົວນີ້ຈະເປັນຈອກທີ່ວ່າເຮົາໃສ່ນ້ຳຮ້ອນ ຕົວນີ້ກໍຈະເປັນຈອກທີ່ວ່າໃສ່ນ້ຳທຳມະດາ. ໃນປະລິມານເທົ່າໃດເນາະ ເທົ່າໃດກໍໄດ້. ນີ້ຫຼັງຈາກນ້ຳຮ້ອນແລ້ວເນາະ ເຮົາຈະຕັກນ້ຳຮ້ອນ. ຫຼັງຈາກນັ້ນ ເຮົາຈະເທດ່າງທັບທິມລົງໄປຈອກທີ່ເປັນນ້ຳຮ້ອນເນາະ ໃນປະລິມານໜຶ່ງຝາ. ແລ້ວກະນ້ຳທຳມະດາໜຶ່ງຝາ, ນ້ຳເຢັນໜຶ່ງຝາ. ແລ້ວຫຼັງຈາກນັ້ນເນາະ ເຮົາຈະສັງເກດເບິ່ງການແຜ່ກະຈາຍຂອງດ່າງທັບທິມໃນນ້ຳເນາະ. ຕົວນີ້ເນາະ ການແຜ່ກະຈາຍຂອງດ່າງທັບທິມໃນນ້ຳເຢັນເນາະ. ຜ່ານການທົດລອງເນາະ ເຮົາສາມາດສະຫຼຸບໄດ້ວ່າ ການແຜ່ກະຈາຍຂອງດ່າງທັບທິມເນາະ ຈະແຜ່ກະຈາຍໄດ້ດີໃນນ້ຳທີ່ວ່າຮ້ອນເນາະ ເພາະວ່າໂຕນ້ຳຮ້ອນນັ້ນຈະເຮັດໃຫ້ປະລິມານຂອງດ່າງທັບທິມຫັ້ນເນາະ ເກີດການລະລາຍຕົວໄດ້ດີ ແລ້ວກໍແຜ່ກະຈາຍໄດ້ດີ. ສ່ວນນ້ຳເຢັນເນາະ ຈະເຮັດໃຫ້ປະລິມານທີ່ວ່າດ່າງທັບທິມຫັ້ນກະແຜ່ກະຈາຍກໍຈະໄດ້ທຳມະດາເນາະ. ຂໍຂອບໃຈ.